ນະ ແຕ່ເອົາຜ້າຢາງປົກໄວ້. ໂອ້ ເກັ່ງໆ ຜັກປັງ ໝາກເລັ່ນຫັ້ນບໍ່ປົກກໍໄດ້ ໝາກເລັ່ນ ເພິ່ນເກັ່ງຢູ່ແລ້ວ ເຫັນບໍ່? ໄດ້ຄາເວີໄວ້ໝົດ ມື້ຄືນນີ້ມັນເຢັນຫຼາຍ ໝອກຕົກລົງໃສ່ ຄາເວີໄວ້ຫັ້ນ ຄາເວີໄວ້. ມື້ນີ້ກໍຊິເປີດແດດອອກ ມື້ແລງກໍຊິມາປົກໃໝ່ອີກ. ພາຍໃນອາທິດນີ້ຍັງໜາວຢູ່ເດີພີ່ນ້ອງ ບ້ານຂ້ອຍ. ຂ້ອຍກໍຢາກປູກກ່ອນ ເພາະວ່າຊື້ມາແລ້ວ ຄັນປະໄວ້ກໍຊິຕາຍຫັ້ນນະ. ປູກລົງໄປເລີຍ ກໍຍັງບໍ່ມົ້ມກັບມາໜາວອີກຄືເກົ່າ ພີ່ນ້ອງເອີຍ. ເບິ່ງແນ່ ຄວາມເຢັນຂອງບ້ານຂ້ອຍບໍ່ທຳມະດາ. ໝາກແຕງກໍຍັງບໍ່ອອກເສີຍ ເຫັນບໍ່ພີ່ນ້ອງເອີຍ? ເຫັນບໍ່? ຕົ້ນນັ້ນອອກມາລອດ ລອດຜ້າຢາງອອກມາ. ນີ້ຍັງໄດ້ຄາເວີໄວ້ ເຫັນບໍ່? ຄາເວີໄວ້. ມື້ນີ້ກໍຊິເປີດອອກ ເປີດອອກໃຫ້ຖືກແດດ. ແດດມາຢູ່ ແຕ່ວ່າມັນກໍຍັງໜາວຢູ່ເດີພີ່ນ້ອງ. ນີ້ ນີ້ ຍັງສົດໃສງາມເດີ ໝາກເຜັດຂ້ອຍ.